ງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີທ່າວັດຈັນປະຈຳປີ 2025 ແມ່ນມີຜົນສຳເລັດອັນຈົບງາມທຸກປະການ, ຮັກສາໄດ້ຄວາມສະຫງົບປອດໄພ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ເຊິ່ງມີມວນຊົນຫຼັ່ງໄຫຼເຂົ້າມາທ່ຽວໃນງານບຸນຢ່າງຄັບຄ້າໜາແໜ້ນ ແລະ ການຈັດສັນກໍເປັນລະບຽບຮຽບຮ້ອຍ, ເຮັດໃຫ້ການຊື້ຂາຍມີຄວາມຄຶກຄື້ນ ແລະ ມີບັນຍາກາດທີ່ເບີກບານມ່ວນຊື່ນ. ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ກ່າວໃນພິທີມອບລາງວັນເຮືອຊ່ວງວ່າ ງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີປະຈຳປີ 2025 ແມ່ນມີຜົນສຳເລັດອັນຈົບງາມທຸກປະການ, ໂດຍສະເພາະແມ່ນຕະຫຼອດໄລຍະເວລາ 3 ວັນ, ພວກເຮົາສາມາດຮັກສາໄດ້ຄວາມສະຫງົບປອດໄພເປັນຢ່າງດີ. ຍ້ອນຄວາມເອົາໃຈໃສ່ນຳພາຊີ້ນຳຢ່າງຈົດຈ່ອຈາກຄະນະນຳຄະນະພັກນະຄອນຫຼວງວຽງຈັນ, ພ້ອມດ້ວຍຄວາມເອົາໃຈໃສ່ປະຕິບັດໜ້າທີ່ຂອງບັນດາກຳລັງປ້ອງກັນຄວາມສະຫງົບປ້ອງກັນຊາດ, ນັບແຕ່ຂັ້ນກະຊວງ, ນະຄອນຫຼວງ, ເມືອງ, ພ້ອມດ້ວຍກຳລັງເຈົ້າໜ້າທີ່ຂອງສາມເມືອງຄື ເມືອງຈັນທະບູລີ, ເມືອງສີສັດຕະນາກ ແລະ ເມືອງສີໂຄດຕະບອງ. ຍ້ອນການປະກອບສ່ວນທາງດ້ານທຶນຮອນຈາກກຸ່ມບໍລິສັດ, ບຸກຄົນ, ບັນດາບໍລິສັດຫ້າງຮ້ານຕ່າງໆ ທີ່ໄດ້ໃຫ້ການສະໜັບສະໜູນຮ່ວມຈັດງານ ແລະ ອຸປະຖຳວັດຖຸທຶນຮອນຊ່ວຍງານໃນຄັ້ງນີ້ຢ່າງຕັ້ງໜ້າ. ພິເສດແມ່ນປະຊາຊົນລາວບັນດາເຜົ່າ, ບັນດາທ່ານຜູ້ມາທ່ຽວຊົມໃນງານ ໄດ້ໃຫ້ການຮ່ວມມືກັບຄະນະຈັດງານເປັນຢ່າງດີ. ພ້ອມກັນນັ້ນ, ພວກເຮົາສາມາດສົ່ງເສີມ ແລະ ປົກປັກຮັກສາໄດ້ຮີດຄອງປະເພນີ ແລະ ເອກະລັກວັດທະນະທຳອັນດີງາມຂອງຊາດ. ນອກນີ້, ພວກເຮົາຍັງໄດ້ສ້າງໂອກາດໃຫ້ປະຊາຊົນລາວບັນດາເຜົ່າ ໄດ້ມາຊື້ຂາຍ, ແລກປ່ຽນບົດຮຽນ ແລະ ຊົມຜົນຜະລິດສິນຄ້າພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ. ໃນງານວາງສະແດງສິນຄ້າຄັ້ງນີ້ມີທັງໝົດ 520 ຮ້ານ, ໂດຍແມ່ນບໍລິສັດດາວເຮືອງ ແລະ ວິສາຫະກິດສ່ວນບຸກຄົນ ຮ້ານອາຫານຟູຈິວາລະ ເປັນເຈົ້າການໃນການຈັດກິດຈະກຳດັ່ງກ່າວ. ສຳລັບກິດຈະກຳແຂ່ງຂັນຊ່ວງເຮືອ, ບັນດານັກກິລາສີພາຍຍິງຊາຍ ກໍໄດ້ມີໂອກາດມາສະແດງສີໄມ້ລາຍມື, ເຕັກນິກ, ຄວາມສາມາດ ແລະ ຄວາມແຂງແກ່ນຂອງຕົນ ໃຫ້ມວນຊົນໄດ້ຮັບຊົມ, ຮັບເຊຍຢ່າງເບີກບານມ່ວນຊື່ນ. ເວົ້າລວມແລ້ວ, ການຈັດງານ, ການຈັດສັນສະຖານທີ່, ຫ້າງຮ້ານຕ່າງໆ ພາຍໃນງານບຸນປີນີ້ແມ່ນຈັດໄດ້ມີຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ໃນນີ້ບັນດາກຳມະການ, ອະນຸກຳມະການ, ຜູ້ຮັບຜິດຊອບຈັດງານຕ່າງໆ ກໍໄດ້ເອົາໃຈໃສ່ປະຕິບັດໜ້າທີ່ກັນຢ່າງຕັ້ງໜ້າ. ກຳລັງເຈົ້າໜ້າທີ່ຕຳຫຼວດຈະລາຈອນກໍໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງເຂັ້ມງວດປະຈຳແຕ່ລະຈຸດ ເພື່ອລະບາຍການສັນຈອນໃຫ້ປະຊາຊົນທີ່ເຂົ້າມາທ່ຽວງານບຸນ ໄດ້ມີຄວາມເບີກບານມ່ວນຊື່ນ, ມວນຊົນ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ມາທ່ຽວຊົມບຸນປະເພນີຂອງລາວເຮົາ ໃຫ້ມີຄວາມເບີກບານມ່ວນຊື່ນ, ເຕັມໄປດ້ວຍບັນຍາກາດແຫ່ງຄວາມສະຫງົບ, ຄວາມປອດໄພທາງດ້ານຊີວິດ ແລະ ຊັບສິນ. ພະແນກຕຳຫຼວດຈະລາຈອນ, ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ນຳກຳລັງລົງທັງໝົດລວມມີ 62 ຈຸດ, ກຳລັງ 219 ສະຫາຍ. ໃນໄລຍະການຈັດງານບຸນນີ້ ມີກິດຈະກຳທາງສາສະໜາ ແລະ ຮີດຄອງປະເພນີ, ໄດ້ມີການຄອບໄຂວ້ສະຖານທີ່ສັກສິດ, ມີພິທີສູດອອກພັນສາປະວໍລະນາ, ພິທີຕັກບາດຖວາຍສັງຄະທານຕາມປະເພນີລາວ, ພິທີວຽນທຽນໄຫຼເຮືອໄຟໂຄກ, ເຮືອໄຟນ້ຳ, ມີການຄົບງັນຈູດບັ້ງໄຟຜຸ, ບັ້ງໄຟດອກ ແລະ ບັ້ງໄຟຕະໄລ, ການສະແດງສິລະປະວັນນະຄະດີອື່ນໆທີ່ຕິດພັນ. ນອກນັ້ນຍັງມີກິດຈະກຳວາງສະແດງ ແລະ ຂາຍສິນຄ້າກະສິກຳ ແລະ ອາຫານພື້ນເມືອງປະເພດເຂົ້າຫຼາມ, ປີ້ງໄກ່. ຄຽງຄູ່ກັນນີ້, ສິ່ງທີ່ຈຳເປັນ ແລະ ຂາດບໍ່ໄດ້ແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ປອດໄພຮອບດ້ານ. ມີການຈັດຕັ້ງການປ້ອງກັນເວນຍາມ ແລະ ປະຈຳຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງເມືອງຈັນທະບູລີ ເປັນຕົ້ນຢູ່ຕາມບ້ານ, ສຳນັກງານ, ອົງການ ທົ່ວເມືອງໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ນອກຈາກນຳໃຊ້ກຳລັງແລ້ວ, ຄະນະຮັບຜິດຊອບໄດ້ອອກຂໍ້ຫ້າມ ແລະ ມາດຕະການຕ່າງໆຫຼາຍຢ່າງ ເພື່ອໃຫ້ມວນຊົນທົ່ວໄປ, ລວມທັງພໍ່ຄ້າຊາວຂາຍ, ຜູ້ປະກອບການໄດ້ປະຕິບັດໃຫ້ຖືກຕ້ອງເຂັ້ມງວດ ເພື່ອຮັກສາຄວາມປອດໄພໃນງານບຸນ. ສຳລັບການຂາຍເຄື່ອງໃນງານບຸນປີນີ້ ມີບັນຍາກາດຄຶກຄື້ນ, ມວນຊົນທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈສິນຄ້າຜະລິດຕະພັນລາວຫຼາຍຂຶ້ນ ແລະ ຍັງໄດ້ຂາຍດີເປັນພິເສດ. ນອກຈາກນີ້, ໃນງານບຸນຍັງຈັດສັນໄດ້ຢ່າງເປັນລະບຽບ, ໂດຍສະເພາະແມ່ນຈຸດຖິ້ມຂີ້ເຫຍື້ອ, ທາງຄະນະຮັບຜິດຊອບກໍໄດ້ມີການຈັດສັນຖັງຂີ້ເຫຍື້ອໄວ້ໃນທຸກໆຈຸດຂອງງານ ເພື່ອເປັນການຮັກສາຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍ. ການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອທ່າວັດຈັນ ນັບແຕ່ວັນທີ 4 ຫາ 8 ຕຸລາ ຖືໄດ້ວ່າມີຜົນສຳເລັດເປັນຢ່າງດີ, ເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວນະຄອນຫຼວງວຽງຈັນ, ທັງເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ, ເຮັດໃຫ້ເສດຖະກິດດີຂຶ້ນ.